ມີຄົນຮູ້ຢູ່ບໍ່ ມາທາງນີ້ກໍໄດ້? ສະບາຍດີອ້າຍ. ໂດຍ ມີຄົນຮູ້ຢູ່ເນາະ. ມີຄົນຮູ້ຢູ່. ມີຢູ່ເນາະ. ມັນດັງເນາະ. ໂອ້ ມັນດັງຮອດປ່າຮອດດົງພີ້ເນາະ. ກຳລັງ ຫາເປັນນີ້ແຫຼະ. ຫາເປັນນີ້. ເປັນໄດ້ຈັກປີລະ? ໂອ້ ມັນຫຼາຍປີແລ້ວ. ມັກແຕ່ບ່າວຕຽງຄຳນີ້. ລາວຫຼໍ່ແຮງເດ້. ຟັງລາວເວົ້າ. ລາວເວົ້າມ່ວນໆ ກໍ ຂ້ອຍກໍມັກຢູ່ ຂ້ອຍໄດ້ຍິນກໍບໍ່ ລະເບີຫຍັງວະ. ຂ້ອຍກໍມັກໄດ້ເບິ່ງບ່າວຕຽງຄຳໄດ້ວ່າ. ນີ້ ວັນນີ້ລະເຂົາໄດ້ເຫັນລາວ. ຈັກນາ ມ່ວນເນາະ ບ່າວຕຽງໄປທາງໃດລະ ໂຫ ແຊວໆ ເນາະ. ເບິ່ງຄລິບກໍມ່ວນລະແມ່ນບໍ່? ມາເຫັນຕົວຈິງແຮງມ່ວນ. ແຮງຄັກ ແຮງງາມ ມັກຕິດຕາມແທ້ບ່າວຕຽງ. ໂດຍ ໂດຍ ວ້າ ທັກທາຍສະບາຍດີກັນອີກຄັ້ງໜຶ່ງພີ່ນ້ອງ. ມື້ນີ້ບ່າວຕຽງຄຳກັບບ່າວສຸກສັນ ສະບາຍດີ. ສະບາຍດີ. ກຳລັງຈະເດີນທາງໄປບ້ານໂຊຍ ເມືອງບົວລະພາ ແຂວງຄຳມ່ວນ. ຫຼັງຈາກທີ່ພວກເຮົາເດີນທາງຈາກມະຫາໄຊມາສູ່ບົວລະພາປະມານ 50 ກວ່າຫຼັກພີ່ນ້ອງ ແລ້ວກໍຈະມີທາງແວະ. ເສັ້ນທາງທາງນີ້ນີ້ກໍຈະເປັນທາງແດງ. ເສັ້ນທາງນີ້ຈະສອດໄປສູ່ຊາຍແດນຫຼັງຄັງ ກໍເປັນເມືອງບົວລະພານີ້ແຫຼະ ກໍສອດອອກໄປຊາຍແດນຫວຽດເນາະ. ແຕ່ວ່າເຮົາຊິບໍ່ໄປຮອດພຸ້ນ ດຽວເຮົາໄປຮອດບ້ານປາກພະນັງ ແລ້ວກໍຊິແວະຊ້າຍເນາະ. ໂອ້ ລົດ ແວະຊ້າຍເພື່ອຈະໄປ ທາງລົດຈັກນຳ. ບໍ່ເຫັນເນາະ. ບໍ່ແຊງເລີຍ. ແຊງເລີຍບໍ່ເຫັນ. ບໍ່ໄດ້ເລີຍ ບໍ່ໄດ້ເລີຍ. ກ້ອນຫີນ ກ້ອນຫີນ. ເຫັນບໍ່? ໂອ້ ໂຕ ຕຳບວກແລ້ວເດ້ນີ້. ໂອ້ ພວກເຮົາຊິໄປບ້ານ ລົດມາພໍດີ ນະ. ເຮົາຊິໄປບ້ານໂຊຍພີ່ນ້ອງ ເຊິ່ງພວກເຮົາຊິໄປເຮັດຫຍັງນັ້ນກໍລໍຕິດຕາມເບິ່ງນຳກັນ. ແຕ່ວ່າກ່ອນຊິຮອດນີ້ ເຮົາຊິມາລຸ້ນນຳກັນລະຫວ່າງທາງນີ້ເບິ່ງ ຜູ້ໃດກາຍໄປກາຍມາທາງນີ້ກໍຊິຮູ້ດີຫັ້ນແຫຼະ ເສັ້ນທາງທາງນີ້ມັນເປັນຈັ່ງໃດ ທຸກຄົນຮູ້ດີເນາະ. ແລ້ວກໍບໍ່ມີສິດແຊງອີກ ເພາະວ່າຖ້າເຮົາແຊງມັນກໍຍັງຫຼາຍຄັນ ເຊັ່ນ ໂອ້ ລົດນີ້ມັນຫຼາຍອີ່ຫຼີເນາະ ເປັນ 100 200 ຄັນພຸ້ນນະ. ບັນຍາກາດບໍ່ເຫັນຫຍັງເລີຍ ກາຍທາງແວະ ດົນແລ້ວບໍ່ໄດ້ມາ ເກືອບຮອດນ້ຳພະນັງເນາະ. ເປັນເທື່ອທຳອິດໃດທີ່ພວກເຮົາເອົາລົດໃຫຍ່ເຂົ້າໄປໃນບ້ານນີ້ນະ ແຕ່ລະເທື່ອກໍມີແຕ່ເອົາລົດຈັກໄປ. ເທື່ອນີ້ເປັນເທື່ອແລກເລີຍທີ່ພວກເຮົາເດີນທາງດ້ວຍລົດໃຫຍ່. ອໍ ແຕ່ກ່ອນຮ້ານຂາຍເຄື່ອງຢູ່ນອກນີ້ ເພິ່ນໜ້າຈະມ້າງເຂົ້າໄປ. ເຂົາເຈົ້າຢ້ານແທ້ເດ້ ເຫັນບໍ່? ປຸບ ຈອດລົດປຸບ ແລ່ນປັບໂລດນະ. ແຄ່ນີ້ນະ. ໄປຊື້ເລີຍ. ເສັ້ນທາງເຂົ້າໄປຍັງບ້ານໂຊຍ ບໍ່ແມ່ນທຳມະດາເດ້. ຄືເປັນອັນນີ້ຫວາ ບໍ່ສຸກ? ຈັ່ງຫວະ ມັນບໍ່ຄືທາງ. ມັນບໍ່ແມ່ນແລ້ວເດ້ນີ້. ບໍ່ແມ່ນດອກ ບໍ່ທັນຮອດດອກ ບໍ່ທັນຮອດດອກ ມັນບໍ່ແມ່ນ. ບໍ່ແມ່ນ ບໍ່ແມ່ນ ໂຕນີ້ບໍ່ແມ່ນ. ດຽວຈອດລົດນີ້ກ່ອນກໍໄດ້ ດຽວຖ້າຖາມເພິ່ນ ບໍ່ຟ້າວໄປ ຈັ່ງໃດຊິຊື້. ທາງໄປບ້ານໂຊຍໂຕໃດຫັ້ນລະ? ບໍ່ແມ່ນບໍ່ເຂົ້າໂຕນີ້ ໂຕພຸ້ນເນາະ. ແຕ່ໄປຊື້ແມ່ນບໍ່? ລ້ຽວຊ້າຍໄປເນາະ ລ້ຽວຂວາແລ້ວລ້ຽວຊ້າຍຫວາ? ໂດຍ ຂອບໃຈ. ເສັ້ນທາງຕໍ່ຈາກນີ້ ຄືເສັ້ນທາງເຂົ້າໄປບ້ານໂຊຍ. ຍາມແລ້ງກໍຊິພໍໄປພໍມາຢູ່ ແຕ່ວ່າຍາມຝົນນີ້ເຂົ້າບໍ່ໄດ້ເລີຍ. ເສັ້ນທາງນີ້ກໍໃນອະນາຄົດນີ້ເພິ່ນກໍຊິໄດ້ເຮັດເປັນທາງຢາງໃຫ້ລະ. ລົງລຸ່ມເລີຍບໍ່ສຸກ ບໍ່ໄຕ່ ບໍ່ໄຕ່ເດ້ຂົວອັນນີ້ເດ້ ໄດ້ນອນກິນເຂົ້າລິງຢູ່ນີ້ເດ້ນີ້. ກ້າໄຕ່ດອກ ວ່າຊີ້ນະ. ເຂົາເຈົ້າເຮັດໃຫ້ລົດໄຖເນາະ ລົດໄຖ. ບໍ່ແມ່ນທຳມະດາພີ່ນ້ອງ ເສັ້ນທາງເຂົ້າໝູ່ບ້ານລຶກລັບຂະໜາດ. ລຶກລັບແບບນີ້ຕ້ອງມີຂອງດີໃຫ້ພີ່ນ້ອງໄດ້ເບິ່ງແນ່ນອນ. ບໍ່ເຊື່ອ ບ່າວຕຽງລໍຕິດຕາມເບິ່ງໂລດພີ່ນ້ອງ. ລຶກລັບໄປຊີ້ ຕ້ອງມີຂອງດີແນ່ນອນ. ຈຸດທີ່ຍາກ ບ່າວຕຽງບໍ່ໄດ້ຖ່າຍເມື່ອກີ້ນີ້ເນາະພີ່ນ້ອງເນາະ. ນີ້ເປັນຈຸດທີ່ງ່າຍທີ່ສຸດເລີຍ. ໃກ້ເຫັນບ້ານຄົນແລ້ວ ໃກ້ແລ້ວ ໃກ້ແລ້ວ. ໂຊເຟີເຮົາຈັດໄປ. ລົດເຮົານີ້ບໍ່ໄດ້ມີໂຟວິນເດ້ພີ່ນ້ອງ. ຄັນຍາມຝົນນີ້ຄືໄປບໍ່ໄດ້ເລີຍແຫຼະ. ກໍຄິດຢູ່ວ່າ ໂອ້ ຄັນມີອີຊູຊູເນາະ ໂຕໂຟວິນຫັ້ນນະ ຄັກຢູ່ເດ້ ມັນລຸຍດີຢູ່ເດ້ລະ. ດຽວຈ່າຍຄ່າງວດລົດຄັນນີ້ເບິດກ່ອນ ອີກ 3 ປີ. ໄປພຸ້ນລະເສັ້ນທາງເຮົາ ຮອດບ້ານນີ້ ຈາກບ້ານນີ້ໄປມັນກໍບໍ່ໄກແລ້ວ. ບ້ານໃໝ່ ບ້ານໃໝ່. ເສັ້ນທາງ ອຶບ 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 ໂອ້ໂຫ ລຸຍເປັນລຸຍເລີຍລົດເຮົາ. ບໍ່ເຄີຍສະບາຍນະລົດຄັນນີ້ນະ. ຕັ້ງແຕ່ມາຢູ່ນຳບ່າວຕຽງມານີ້ບໍ່ເຄີຍສະບາຍ. ອັນນີ້ຄືເຮືອນຊານຂອງຊາວບ້ານ. ໂອ້ຍ ບ້ານເຮືອນມັນພີ່ນ້ອງ. ບ້ານໃໝ່. ຫຶ? ອີຫຍັງ ເພິ່ນເຮັດຫຍັງນີ້? ຈັບມັນເນາະ. ດຽວລົງເບິ່ງໜ້ອຍໜຶ່ງ. ສະບາຍດີ. ມີຄົນຮູ້ຢູ່ບໍ່? ມາທາງນີ້ກໍໄດ້. ສະບາຍດີໄງ. ໂດຍ ມີຄົນຮູ້ຢູ່ເນາະ. ມີຄົນຮູ້ຢູ່. ມີຢູ່ເນາະ. ມັນດັງເນາະ. ໂອ້ ມັນດັງຮອດປ່າຮອດດົງພີ້ເນາະ. ກຳລັງພາກັນເຮັດພິສັງ? ໄກ່ໄຕ່ເນາະ. ເຮັດບຸນແຈກ. ອໍ ຕຽມເຮັດບຸນແຈກ. ໂອ້ ມື້ນີ້ ຖ່າຍໄປໃຊ່ລະ. ມື້ນີ້ເປັນມື້ຫ້າງຫາກະກຽມ. ກະກຽມມື້ນີ້. ນີ້ຂ້ອຍເອົາໄວ້ຂ້ອຍນີ້. ມື້ອື່ນແຫຼະກອງບຸນເນາະ. ນາຍຕາບອດນີ້ບໍ່ເປັນລະ. ເອົາໃຫ້ລາວນັ່ງກ່ອນນາ ເຫັນວ່າກໍດີ. ໂອ້ຍ ຂ້ອຍນີ້ ລາວບໍ່ເຫັນຮຸ່ງເລີຍມື້ນີ້. ເປັນພິຫຍັງ ເປັນແນວໃດ? ເປັນແຕ່ກີ້ບໍ່? ເຈັບລະ. ເປັນແຕ່ກີ້ພຸ້ນບໍ່? ບໍ່ໄດ້ ເປັນນີ້ແຫຼະ. ເປັນນີ້. ເປັນໄດ້ຈັກປີລະ? ໂອ້ຍ ມັນຫຼາຍປີແລ້ວ. ມື້ກີ້ນີ້ເຂົາມາລອກຕາຟຣີ ຄືບໍ່ໄປ? ລາວບໍ່ມີທາງໄປ ອາວເອີຍ. ໂອ້ ບໍ່ມີໃຜເອົາໄປລາວ ລູກຫຼານລາວ. ຈັກເທົ່າໃດປີ ມີເທື່ອໜຶ່ງ ເຮົາກໍແຈ້ງລົງເຟສໃຫ້ລະເດ້. ແມ່ນໆໆ ແຈ້ງລົງເຟສໃຫ້ ເພື່ອວ່າຢ້ານວ່າມີຄົນແບບຊີ້ແຫຼະ ແລ້ວກໍໄປໃຊ້ບໍລິການໄປໃຫ້ເພິ່ນ ເພາະວ່າມີດັອກເຕີມາແຕ່ຕ່າງປະເທດຫັ້ນນາ. ໂອ້ ເສຍດາຍ ລາວບໍ່ມີລູກມີເຕົ້າ. ເສຍດາຍໂອກາດເນາະ. ຄືເພິ່ນເຮັດໃຫ້ຟຣີເລີຍນະ ທັງລອກຕາ ຕັດແວ່ນ ເຮັດໃຫ້ຟຣີເລີຍມື້ກີ້ນີ້ຫາ. ໂອ້ ພີ່ນ້ອງ ເສຍດາຍ ເສຍດາຍໂອກາດ. ເພິ່ນມາກະໂຕເມືອງບົວລະພາທາງເຮົາພີ້ ສອງມື້ໂຫ. ລາວຮູ້ຢູ່ ລາວບໍ່ມີໃຜເອົາໄປລາວ. ໂອ້ ເງິນກໍບໍ່ມີ ເຂົ້າກິນຫຍັງ ລາວບໍ່ມີເຮືອນຢູ່. ອັນລະເບີຫຍັງວະ? ບ້ານເມືອງ ເບິ່ງແມ່ພີ່ນ້ອງເອີຍ ເຖິງວ່າຊິມີໂຄງການຊ່ວຍເຫຼືອລ້າໆນະ ຊາວບ້ານຢູ່ທາງນີ້ກໍຍັງບໍ່ໄດ້ມີໂອກາດໄດ້ໄປ ຍ້ອນ ນີ້ແຫຼະເຂົາວ່າ ວ່າແຕ່ຄຳຫຼໍ່ໆເນາະ ບໍ່ມີໂອກາດໄປ ເນັ້ນເດ້ ບໍ່ຖືກໃຈ ໂອ້ຍ ອັນປາກຫວານແທ້ເນາະ ໂອ້ ຊະ ມາແຈກແລ້ວແຫຼະ ມາແຈກແລ້ວ ອັນສາວບ້ານໃໝ່ນີ້ປາກຫວານຄູ່ຄົນເນາະ ໂອ້ຍ ສະອອນ ອັນນີ້ເຂົ້າຕົ້ມນີ້ເນາະ ຕຽມເຮັດບຸນພີ່ນ້ອງ ເພິ່ນຕຽມເຮັດບຸນນີ້ເດ້ ມື້ອື່ນ ມື້ນີ້ຕັ້ງເລີຍບໍ່ລະ? ຕັ້ງກອງບຸນບໍ່ມື້ນີ້? ມື້ອື່ນ ມື້ນີ້ກະກຽມ ມື້ອື່ນຕັ້ງ ມື້ຮືແຫຼະຈັ່ງແລ້ວວຽກເນາະ. ມີອັນນັ້ນຢູ່ບໍ່? ມີດົນຕີຢູ່ບໍ່? ຢູ່ແຖວນີ້ ເຂົາເຈົ້າໄດ້ ໂທລະສັບກໍມັກແທ້ ບ່າວຕຽງຄຳນີ້ ລາວຫຼໍ່ແຮງເດ້ ຟັງລາວເວົ້າ ລາວເວົ້າມ່ວນໆກໍ ຂ້ອຍກໍມັກຢູ່ໃນໂທລະສັບ ກໍໄດ້ຍິນກໍບໍ່ ລະເບີຫຍັງວະ ຂ້ອຍກໍມັກໄດ້ເບິ່ງບ່າວຕຽງຄຳໄດ້ວ່າ ນີ້ ວັນນີ້ລະເຂົາໃຫ້ເຫັນ ລາວເດີນີ້ເດີ ຫາຜົວ ພໍ່ເຖົ້າແກ້ວໄດ້ເຫັນລາວຢູ່ບໍ່? ລາວຍັງບໍ່ທັນໄດ້ເມຍຢູ່ໃດ໋ ຊິໄດ້ພາພໍ່ເຖົ້າແກ້ວມາຫາສາວບົວລະພາໄປເດີ ບ່າວ ຢູ່ທາງນາກາຍໃຕ້ຫຼືບໍ່? ນາກາຍ ເມືອງນາກາຍ ແຕ່ວ່າຢູ່ບ້ານອຸດົມສຸກ. ມັນຊິມາ ມາລາວເດີອ້າຍເດີ ໂດຍ ເອົ້າ ບາດນີ້ເຂົ້າແລ້ວ ບາດນີ້ ເອົ້າ ເຂົ້າແລ້ວ ເອົ້າ ດຽວໆ ສາວພີ່ສັງເກາະ ສາວແມ່ຄູນ ສາວແມ່ຄູນເນາະ ສາວແຫຼ້ ສາວແຫຼ້ບ້ານ ສາວແຫຼ້ເນາະ ສາວແຫຼ້ເນາະ ໂອ້ຍ ຊິບໍ່ໄດ້ໃຫ້ພໍ່ເຖົ້າແກ້ວຕາມຫາສາວແຫຼ້ບໍ່ ບາດນີ້ ບໍ່ມີຄ່າ ບໍ່ມີຄອງວ່ານັ້ນ ສາວແຫຼ້ບ້ານ ລອງເຕັກຊ່ອງບາດໄດ້ ໂອ້ ອັນນັ້ນໄດ້ສີ່ເດ້ ຄືນໜຶ່ງໄດ້ ໄຫວບໍ່? ເອົາໄດ້ຫຼາຍໄດ໋ ພໍ່ເຖົ້າແກ້ວໄດ໋ ໂອ້ຍ ມາໂຄສະນາສັບພະຄຸນພໍ່ເຖົ້າແກ້ວຢູ່ບ້ານໃໝ່ມື້ນີ້ ບໍ່ທຳມະດາພີ່ນ້ອງ ເອົາ ຈັ່ງໃດກະ ຖ້າມີໂອກາດ ດຽວບ່າວຕຽງຄຳກໍຊິພາພໍ່ເຖົ້າແກ້ວມາເຮັດລາຍການທາງນີ້ ມາໂລດ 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 ໂອ້ ແຊວໆ ແລ້ວແຫຼະ ພໍ່ເຖົ້າແກ້ວນະ ມີຢູ່ບໍ່ຜູ້ສາວໂສດນະ ມີຜູ້ບ່າວມາຢູ່ບໍ່ນະ? ມີນະ ເດ້ນີ້ ເຫັນບໍ່ນີ້ເດ້ ມີເອີຍ ໂສດມາໂສດນີ້ ໄປໂສດເສຍຕາແລ້ວ ໂສດເສຍຕາ ບໍ່ມີລູກ ບໍ່ມີຜົວດອກ ມາເສຍຕາແລ້ວ ເນາະ ຂໍໂທດຂໍອະໄພເດີ ເອົາ ບໍ່ຍິນບໍ່ເພງເຂົາວ່າເປັນຫາງກະຢ່າ ເດ້ຊັ້ນນະ ຜົວປາອ້າຍກະຊິເອົາ ເດ້ຊັ້ນນະ ເຂົາເອົາເບິດໄດ໋ ເຂົາແຮ່ງມັກ ດຽວນີ້ເປັນ ເຂົາເອີ້ນວ່າສາວແມ່ຮ້າງ ສາວແມ່ຮ້າງເຂົາລະມັກແທ້ດຽວນີ້ຫາ ເຂົາເຈົ້ານິຍົມເທົ່າໃດ ເອົາ ພໍ່ເຖົ້າແກ້ວເອີຍ ທ່ານໄດ້ເບິ່ງຄລິບລະເບິ່ງເດີນີ້ເດີ ຂ້ອຍຊິຕິດຕໍ່ສາວແຫຼ້ບ້ານໃໝ່ໃຫ້ ຕາມຫາສາວແຫຼ້ບາດນີ້ ເອົາ ໄດ້ຄອນເທັນໃໝ່ອີກລະ ຕາມຫາສາວແຫຼ້ ຄັກນາ ມ່ວນເນາະ ບໍ່ຕຽງໄປທາງໃດລະ ໂຫ ແຊວໆ ເນາະ ເບິ່ງຄລິບກໍມ່ວນລະແມ່ນບໍ່? ມາເຫັນຕົວຈິງແຮງມ່ວນ ແຮງຄັກ ແຮງງາມ ມັກຕິດຕາມແທ້ໆ ບ່າວຕຽງ ໂດຍ ໂດຍ ແຮງຫຼໍ່ ແຮງເຫັນຕົວຈິງແຮງຫຼໍ່ ຢູ່ປ່າຢູ່ດົງກໍເສຍດາຍ ຂະໜົມບໍ່ໄດ້ຖືມານາມື້ນີ້ນະ ໂອ້ຍ ມາເທື່ອໜ້າ ມາຂະໜົມ ມາເທື່ອໜ້າຊິແບກຂະໜົມໄປຂໍຂະໜົມຍາຄູກ່ອນ ໄປຂໍຂະໜົມຍາຄູກ່ອນພີ່ນ້ອງເອີຍ. ເອົາ ເພິ່ນກະກຽມງານບຸນແຈກເນາະ ຄືຢູ່ແຖວນີ້ຫຼັງຈາກ ໂດຍ ຊິໃດ ຜູ້ຍ່າງມາບໍ່? ໂດຍ ເອົາ ສະບາຍດີ ໂອ້ຍ ພີ່ຜູ້ຫຼັກຜູ້ໃຫຍ່ແທ້ເຮົາຢູ່ພີ້ ຕຽມເຮັດບຸນເນາະ ເຮັດບຸນເຮັດສິນ ສະບາຍດີ ສະບາຍດີ ອັນຫຼໍ່ຕັ້ງແຕ່ຜູ້ໃຫຍ່ບ້ານລົງມາຫາລູກບ້ານເລີຍເນາະ ໄດ້ຍິນແຕ່ຂ່າວແລ້ວບໍ່ທັນ ໄດ້ຍິນແຕ່ຂ່າວ ບັດນີ້ເຫັນແລ້ວບັດນີ້ເນາະ ເຫັນແຕ່ຮູບ ບັດນີ້ເຫັນໜ້າບັດນີ້ ເຫັນແຕ່ຮູບ ຈູບກະຫອມໂລດແລ້ວ ມັນອັນນີ້ໄດ ຊ່ວຍໄດ້ກວ່າຄົນຕາບອດ ກຳລັງໂຮແຊວໆ ເອົ້າ ມື້ກີ້ນີ້ນະ ເສຍດາຍ ເສຍດາຍ ນາຍບ້ານ ເຮົາໂພສລົງເຟສ ອັນເພິ່ນລອກຕາຟຣີຫັ້ນນະ ເສຍດາຍເນາະ ຄັນຂ້ອຍຮູ້ໃນນັ້ນຊິລົດຂ້ອຍແລ່ນມາເອົາແລ້ວ ໂດຍ ອີ່ຫຼີ ແຕ່ກໍມີຂໍ້ມູນໄວ້ ມີຂໍ້ມູນໄວ້ເດີແມ່ເດີ ອົດໃຈ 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 ມີຂໍ້ມູນໄວ້ ຖ້າວ່າບຸນວາດສະໜາເຮົາຍັງຮອດກັນກໍ ໂດຍ ໂດຍ ໄດ້ຄອງຢູ່ເດ້ ຄອງຢູ່ບໍ່? ກຳໄລເດ້ ເນາະ ກຳໄລຄອງແບ້ຢູ່ເດ້ ແບ້ ເພິ່ນພຸ້ນເດ້ ເອົາ ດຽວມື້ນີ້ຊິເອົາ ມີເຄື່ອງໄປໃຫ້ເພິ່ນໄດ໋. ບໍ່ ມື້ນີ້ຊິເອົາເຄື່ອງໄປໃຫ້ເພິ່ນ. ບໍ່ຢູ່. ໂອ້ ໄປລ້ຽງແບ້. ຕາຍແລ້ວແມ່ນບໍ່ຕົວນັ້ນຫະ? ຕາຍແລ້ວ ລູກມັນ. ໂອ້ຍ ຕາຍແລ້ວ ແມ່ມັນຍັງລູກ ຍັງລູກບັດນີ້. ນີ້ມັນປ່ຽນຕົວແມ່ອີກແລ້ວ. ໄປປ່ຽນເອົາບໍ່? ປ່ຽນແລ້ວ ປ່ຽນນຳພໍ່ອາເຂົາ. ຢູ່ໃນເຮືອນ ບໍ່ໄປລ້ຽງແບ້ກາງເວັນ. ກ້າໄປ. ຂົວໄປນີ້ຕັ້ງຢ້ານໄປໂຍມ ເພາະເຫັນລົດເຂົາອັນຄົນສະຫຼຸບລົງຫຼາຍຄັນລະ. ມັນໜັກເນາະ ເປັນໂຕນສອງໂຕນ. ສອງໂຕນປາຍລົດນະ. ເບິ່ງພີ່ນ້ອງທາງພີ້ກໍລໍຖ້າບ່າວຕຽງມາຢູ່ເດ້ພີ່ນ້ອງ ເຫັນປຶບເຂົາເຈົ້າກໍດີໃຈວາບໂລດນະ. ທາງພີ້ບ່າວຕຽງກໍດີໃຈທີ່ເປັນສ່ວນໜຶ່ງທີ່ໃຫ້ຄວາມສຸກກັບສັງຄົມນະພີ່ນ້ອງເນາະ. ກໍດີໃຈແຮງນັ້ນແຫຼະ ທີ່ໄດ້ມາຢ້ຽມຢາມຖາມຂ່າວ ມາແວະ ພີ່ນ້ອງທາງພີ້ເຂົາເຈົ້າກໍຢູ່ປ່າຢູ່ດົງ ກໍໜ້ອຍເທື່ອໜ້ອຍຄັ້ງທີ່ຊິໄດ້ມີຄົນແຂກຄົນເຂົ້າມາເນາະ. ຄືບ້ານນີ້ຫາ ບ່າວຕຽງບໍ່ໄດ້ແວ່ຈັກເທື່ອອີ່ຫຼີເນາະ. ໂພນສັງໄຟນີ້ກໍແວ່ເທື່ອໜຶ່ງ ບ້ານອີ່ຫຍັງກໍບ່ອນເຮົາແວ່ ບ້ານກະແຕະຫວາ? ບໍ່ແມ່ນ ບ້ານກະແຕະ ບ້ານກະແຕະ ເລິກສ່ຳນັ້ນເຮົາກະແວ່ ແຕ່ບ້ານເພິ່ນນີ້ຢູ່ແຄມທາງ ແຕ່ບ່າວຕຽງບໍ່ໄດ້ແວ່. ອັນນີ້ໂຮງຮຽນນີ້ເດ້ ຮອດແລ້ວເດ້ ໂຮງຮຽນບ້ານໂຊຍ. ເບິ່ງ ສຳຫຼວດກ່ອນພີ່ນ້ອງ. ດຽວສຳຫຼວດກ່ອນວ່າລົດເຂົາເຈົ້າໄປທາງໃດ. ໂອ້ ລົງມາພີ້ ມາລຸ່ມເອົາ ບໍ່ສຸກ ບໍ່ກ້າໄຕ່ດອກ ເທິງນີ້ ຢ້ານເນາະ. ເບິ່ງຂົວນີ້ ບໍ່ກ້າແລ້ວພີ່ນ້ອງເອີຍ ຂົວແບບຊີ້ນະ ຢ້ານ. ໃຫ້ບໍ່ສຸກເອົາລົງ ເອົາລົດລົງມາທາງລຸ່ມ. ຂົວເປັນອັນນີ້ຢູ່ເນາະ ເຮົາບໍ່ກ້າໄຕ່ ເຮົາຂຶ້ນທາງນີ້ເອົາ. ນີ້ຄືເສັ້ນທາງເຂົ້າໄປບ້ານໂສຍ ເມືອງບົວລະພາ ແຂວງຄຳມ່ວນເນາະ. ກະເສັ້ນທາງເພິ່ນກະຍັງບໍ່ທັນໄດ້ປັບປຸງດີປານໃດເນາະ ກະຍັງເປັນເສັ້ນທາງເດີມຢູ່ ແຕ່ວ່າແຜນຂອງເພິ່ນໜ້າຈະຍັງຊິປູທາງດຳເຂົ້າໄປຢູ່. ກະລໍຕິດຕາມເບິ່ງເນາະພີ່ນ້ອງເນາະ ວ່າມື້ໃດຊິເຫັນເສັ້ນທາງທາງນີ້ທ່ຽວສະດວກສະບາຍ ລໍຕິດຕາມນຳກັນ. ມາເຮືອນ ອໍ ຕອນນີ້ເຮືອນນາຍພານເຮົາ ເຮືອນນາຍບ້ານເຮົາ. ໃສນາຍພານເຮົາຫະ? ພຸ້ນບໍ່? ພຸ້ນໆໆ ຕາຄົກໃດ໋. ເອີ ນັ້ນເດ້ ເພິ່ນຢືນຖ່າຍຢູ່. ໄອ້ຄົກ ໄອ້ຄົກເອີຍ. ໂອ້ ສຳບາຍດີ. ໂປ້ ດົນລະບໍ່ໄດ້ເຫັນ ດຽວກໍຍັງຫຼໍ່ຄືເກົ່າ ຍັງຫຼໍ່ຄືເກົ່າໄດ໋. ບ່າວສຸກກໍມາແລ້ວໄດ໋. ບ່າວສຸກກໍມາບໍ່? ມາແທ້. ຈົ່ມຫາເຈົ້າຢູ່. ເອີ ບ່າວຕຽງ ສະບາຍດີ. ຫັນແຮງເນາະ. ຊ່າງຢູ່ຫ້ອງແທ້. ເອີຍ ຫຼາຍວຽກ ຫຼາຍວຽກຫຼາຍງານອີ່ຫຼີແມ່ເອີຍ ຫຼາຍວຽກຫຼາຍງານກໍເລີຍ ເຮັດຢູ່ ກໍເລີຍບໍ່ໄດ້ມາ. ມື້ນີ້ຄິດຮອດແຮງລະເບີ ຈັ່ງມານີ້. ເອົາ ພີ່ນ້ອງ ດຽວພວກເຮົາກໍເລີ່ມກິດຈະກຳລະ ກະຊິເຂົ້າໄປພຸ້ນລະ ໃນຖ້ຳ ໄປເບິ່ງວ່າຢູ່ໃນຖ້ຳຫັ້ນຊິສວຍງາມສ່ຳໃດ ກໍລໍຕິດຕາມເບິ່ງນຳກັນເນາະ.